ເຈົ້າ ສະບາຍດີ ມາພົບກັບຊ່ອງ News Scanner ຕາມເຄີຍເນາະ. ສຳລັບຄລິບນີ້ຈະມາເວົ້າເລື່ອງເຄື່ອງບິນຮົບ F-22 ແລ້ວກໍ F-35 ຂອງສະຫະລັດ ທີ່ຫຼາຍຄົນໃຫ້ສາຍາວ່າເປັນເຄື່ອງບິນເທບ ແລະ ມັນກໍມີຂ່າວອອກມາກ່ຽວກັບອະນາຄົດຂອງເຄື່ອງບິນທັງສອງລຸ້ນນີ້ ແລະ ອີກເລື່ອງໜຶ່ງກໍຄືປະເດັນລ່າສຸດຂອງເຄື່ອງບິນຖິ້ມລະເບີດສຸດລ້ຳຂອງສະຫະລັດເຊັ່ນກັນ ແບບ B-21 Raider ທີ່ທຳໃຫ້ບໍລິສັດຂາດທຶນໄປຫຼາຍຮ້ອຍລ້ານ. ສຳລັບ F-22 ແລະ F-35 ລ່າສຸດນີ້ ທາງຜູ້ຜະລິດກໍຄືບໍລິສັດ Lockheed Martin ກໍໄດ້ອອກມາກ່າວໃນທຳນອງວ່າ ຈະບໍ່ຂໍປະທ້ວງທີ່ລັດຖະບານສະຫະລັດບໍ່ເລືອກບໍລິສັດ Lockheed Martin ໃນການພັດທະນາ ແລະ ຜະລິດເຄື່ອງບິນຄອງອາກາດຍຸກທີ 6 ຂອງສະຫະລັດ. Jim Taiclet CEO ຂອງບໍລິສັດ Lockheed Martin ຜູ້ຜະລິດ F-22 ແລ້ວກໍ F-35 ໄດ້ກ່າວວ່າ ບໍລິສັດຂອງຕົນຈະບໍ່ໂຕ້ແຍ້ງໃນການຕັດສິນໃຈຂອງກອງທັບອາກາດສະຫະລັດ ທີ່ຈະມອບສັນຍາໃນການຈັດຫາເຄື່ອງບິນຍຸກທີ 6 ແບບ F-47 ໃຫ້ກັບບໍລິສັດ Boeing. ເຊິ່ງທ່ານຜູ້ຊົມກໍອາດຈະໄດ້ເຫັນເນາະວ່າເຄື່ອງບິນລຸ້ນນີ້ ເຖິງຂັ້ນ Trump ເອງອອກມາເປີດຕົວດ້ວຍຕົນເອງ. Jim Taiclet ໄດ້ກ່າວວ່າ ບໍລິສັດຈະມຸ່ງເນັ້ນໄປທີ່ການອັບເກຣດເຄື່ອງບິນຂັບໄລ່ແບບ F-35 ແລ້ວກໍ F-22 Raptor ໃຫ້ມີເທັກໂນໂລຢີໃນລຸ້ນທີ 6 ແທນ. ເຊິ່ງມັນໝາຍຄວາມວ່າທາງບໍລິສັດຈະບໍ່ຜະລິດ ແລະ ພັດທະນາເຄື່ອງບິນຍຸກທີ 6 ລຳໃໝ່, ຈະອັບເກຣດ ແລະ ຍັດເທັກໂນໂລຢີຂອງເຄື່ອງບິນຍຸກທີ 6 ໃສ່ແທນ. ບໍລິສັດ Lockheed Martin ມີຄວາມເຊື່ອຢ່າງຍິ່ງວ່າ ການອັບເກຣດເຄື່ອງບິນຍຸກທີ 5 ຂອງຕົນ ຈະເຮັດໃຫ້ມັນມີຄວາມອາດສາມາດ ຫຼືວ່າມີສະມັດຖະນະທຽບເຖິງ 80% ຂອງໂຄງການເຄື່ອງບິນຍຸກທີ 6 ໃໝ່ຂອງສະຫະລັດ ທີ່ຈະມອບສັນຍາໃຫ້ບໍລິສັດອື່ນ. ເຊິ່ງ Taiclet ໄດ້ໃບ້ອອກມາວ່າ F-35 ທີ່ຈະອັບເກຣດແມ່ນຈະມີມູນຄ່າປະມານ 150 ລ້ານໂດລາສະຫະລັດ. ເຊິ່ງອັນນີ້ກໍເປັນລາຄາຈາກບໍລິສັດຜູ້ຜະລິດເນາະ, ບໍ່ແມ່ນລາຄາຂາຍໃຫ້ຕ່າງຊາດ. ສ່ວນສະມັດຖະນະທີ່ມີການໃບ້ອອກມາກໍຄື ທາງດ້ານເຊັນເຊີ ເຄື່ອງບິນຍຸກທີ 5 ລຸ້ນອັບເກຣດນີ້ ຈະຕ້ອງສາມາດກວດຈັບເຄື່ອງບິນສະເຕວໄດ້ ແລະ ກໍກວດຈັບໄດ້ໄກກວ່າເກົ່າ. ເຊິ່ງປັດຈຸບັນນີ້ Lockheed Martin ກໍໄດ້ພັດທະນາລະບົບກວດຈັບ ແລະ ຕິດຕາມອິນຟາເຣດ ທີ່ໄດ້ທົດສອບຕິດຕັ້ງໃນປີກຂອງ F-22 ແລະ ກຳລັງທົດສອບຢູ່. ຕໍ່ມາອີກອັນໜຶ່ງທີ່ນອນໃນການປັບປຸງອັບເກຣດກໍຄືຄວາມສະເຕວ ຫຼືວ່າຄວາມພຣາງຕົວຂອງເຄື່ອງບິນ. ເຊິ່ງແນວຄວາມຄິດຂອງ Lockheed Martin ແມ່ນຈະບໍ່ສົນໃຈເລື່ອງດອກໄຟອີກ, ຈະມີການປັບປ່ຽນວັດສະດຸ ແລະ ຮູບຊົງເລຂາຄະນິດ ເພື່ອເຮັດໃຫ້ເຄື່ອງບິນມີຄວາມສະເຕວສູງຂຶ້ນກວ່າເກົ່າ. ອີກອັນໜຶ່ງກໍຄືເຄື່ອງຍົນແມ່ນຈະຕ້ອງມີພະລັງແຮງຂັບຫຼາຍກວ່າເກົ່າ, ໄລຍະການບິນກໍຈະຕ້ອງໄກກວ່າເກົ່າ. ສ່ວນເລື່ອງອາວຸດ, ນອກຈາກອາວຸດເກົ່າ, ທາງ Lockheed Martin ແມ່ນເລັງວ່າຈະຕິດຕັ້ງຂີປະນາວຸດແບບ AIM-260 JATM ທີ່ເປັນຂີປະນາວຸດອາກາດສູ່ອາກາດ ທີ່ທາງ Lockheed Martin ກຳລັງພັດທະນາຢູ່, ເຊິ່ງມັນຈະເປັນຂີປະນາວຸດທີ່ມີຄວາມໄວປະມານ 5 ມັກ ຫຼືວ່າມີຄວາມໄວລະດັບໄຮເປີໂຊນິກ ແລະ ກໍມີໄລຍະທີ່ໄກກວ່າ 200 ກິໂລແມັດຂຶ້ນໄປ. ອັນນີ້ກໍຄືອະນາຄົດຂອງ F-22 ແລ້ວກໍ F-35 ທີ່ບໍລິສັດຜູ້ຜະລິດບໍ່ໄດ້ຮັບການເລືອກໂດຍສະຫະລັດໃນການສ້າງເຄື່ອງບິນຍຸກທີ 6 ເຊິ່ງ Trump ໄດ້ອອກມາປະກາດບໍລິສັດ Boeing ແທນ. ສ່ວນວ່າເຫດຜົນ ແລະ ຈຸດດ້ອຍຈຸດອ່ອນຂອງ F-22 ແລ້ວກໍ F-35 ແມ່ນມີຫຍັງແດ່ນັ້ນ, ທາງສະຫະລັດບໍ່ໄດ້ມີການເປີດເຜີຍອອກມາເນາະ. ເຄື່ອງບິນຍຸກທີ 5 F-22 ຂອງສະຫະລັດນັ້ນ ເປັນເຄື່ອງບິນຍຸກທີ 5 ລຳແລກຂອງໂລກເນາະ ທີ່ໄດ້ເລີ່ມເຂົ້າປະຈຳການຕັ້ງແຕ່ປີ 2005 ຖືວ່ານັບເປັນສອງສະຕະວັດແລ້ວເນາະ. ຊາດທີສອງກໍຄືຈີນ ທີ່ໄດ້ປະຈຳການເຄື່ອງບິນຍຸກທີ 5 ແບບ J-20 ໃນປີ 2017, ສ່ວນ Su-57 ຂອງຣັດເຊຍແມ່ນປະຈຳການໃນປີ 2020. ສຳລັບເຄື່ອງບິນສຸດລ້ຳອີກລຸ້ນໜຶ່ງຂອງສະຫະລັດທີ່ມີຂ່າວຢູ່ໃນຕອນນີ້ເນາະ, ນັ້ນກໍຄືເຄື່ອງບິນຖິ້ມລະເບີດແບບ B-21 Raider ທີ່ຂ້າພະເຈົ້າເບິ່ງແລ້ວໜ້າຈະມີສະມັດຖະນະສູງພໍສົມຄວນເນາະ, ເນື່ອງຈາກວ່າຜູ້ຜະລິດໄດ້ອອກມາລາຍງານວ່າ ຕົ້ນທຶນການຜະລິດ B-21 Raider ແມ່ນສູງຫຼາຍ. ຕອນນີ້ພຽງໄຕມາດແລກຂອງປີ 2025 ທາງບໍລິສັດຜູ້ຜະລິດແມ່ນໄດ້ຂາດທຶນໄປຫຼາຍຮ້ອຍລ້ານແລ້ວ. Kathy Warden CEO ຂອງບໍລິສັດ Northrop Grumman ເນາະ ໄດ້ກ່າວວ່າບໍລິສັດຂາດທຶນເຖິງ 447 ລ້ານໂດລາສະຫະລັດ ຈາກເຄື່ອງບິນຖິ້ມລະເບີດແບບ B-21 Raider ໃນພຽງໄຕມາດແລກຂອງປີ 2025 ເນື່ອງຈາກວ່າຕົ້ນທຶນການຜະລິດ ແລະ ວັດສະດຸແມ່ນມີລາຄາສູງ. ທາງບໍລິສັດມີການປ່ຽນແປງຂະບວນການຜະລິດ B-21 ເຊິ່ງຕັ້ງໃຈຈະໃຫ້ບໍລິສັດສາມາດສ້າງເຄື່ອງບິນຖິ້ມລະເບີດແບບນີ້ໄດ້ໃນອັດຕາທີ່ສູງຂຶ້ນ ຫຼືວ່າຜະລິດໄດ້ໄວຂຶ້ນ. ເຊິ່ງ B-21 ນີ້ແມ່ນຈະເປັນເຄື່ອງບິນຖິ້ມລະເບີດທີ່ທັນສະໄໝທີ່ສຸດໃນກອງທັບອາກາດຂອງສະຫະລັດ. ສ່ວນລຸ້ນທັນສະໄໝທີ່ປະຈຳການຢູ່ໃນປັດຈຸບັນກໍຈະມີ B-2 Spirit, B-1 Lancer ແລະກໍ B-52 ກໍຍັງຄົງປະຈຳການຢູ່. ທ່ານຜູ້ຊົມຢ່າລືມກົດຕິດຕາມ ເພື່ອຮັບຟັງຂ່າວສານການທະຫານ ແລະກໍຄວາມຮູ້ທາງດ້ານຍຸດໂທປະກອນສຳລັບຄລິບຕໍ່ໆໄປ. ຂໍຂອບໃຈ.